ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການເຄື່ອນໄຫວຂອງປະເທດອິນໂດເນເຊຍ, ເຊິ່ງປະເທດອິນໂດເນເຊຍນັ້ນ ກໍຖືວ່າເປັນປະເທດສະມາຊິກອາຊຽນ ຫຼືວ່າປະເທດສະມາຄົມອາຊີຕາເວັນອອກສຽງໃຕ້ຂອງພວກເຮົາ ແລ້ວກໍເປັນປະເທດທີ່ມີປະຊາກອນໃຫຍ່ເປັນອັນດັບໜຶ່ງຂອງປະເທດອາຊຽນພວກເຮົາ, ທ່ານຜູ້ຊົມ. ຖ້າຫາກວ່າປະເທດອິນໂດເນເຊຍໄດ້ອອກມາສະແດງຈຸດຢືນແບບໃດ, ມັນກໍຈະເຮັດໃຫ້ສະຖານະການໃນພູມິພາກນັ້ນປ່ຽນແປງໄປຕາມ, ທ່ານຜູ້ຊົມ. ແລະ ມາຮອດເວລານີ້ ປະເທດອິນໂດເນເຊຍນັ້ນກໍໄດ້ຮຽກຮ້ອງໃຫ້ປະເທດມາເລເຊຍ ແລະ ກໍປະເທດສິງກະໂປ ຮ່ວມກັນເກັບຄ່າຜ່ານຊ່ອງແຄບມາລາກາ, ເຊິ່ງຊ່ອງແຄບມາລາການັ້ນກໍກວມເອົາສາມປະເທດດ້ວຍກັນ, ນັ້ນກໍຄືອິນໂດເນເຊຍ, ສິງກະໂປ ແລະ ກໍມາເລເຊຍນັ້ນເອງ, ທ່ານຜູ້ຊົມ. ອິນໂດເນເຊຍໄດ້ອອກມາປະກາດຈຸດຢືນໃນລັກສະນະແບບນັ້ນ ກໍເພາະວ່າອິນໂດເນເຊຍນັ້ນໄດ້ອ້າງວ່າຂະໜາດປະເທດອີຣານນັ້ນຍັງສາມາດຮຽກເກັບຄ່າຜ່ານຊ່ອງແຄບຮາມຸດ ຈາກເຮືອຂົນສົ່ງນ້ຳມັນ ແລະ ກໍເຮືອຂົນສົ່ງສິນຄ້າປະເພດຕ່າງໆ ທີ່ຈະຜ່ານຊ່ອງແຄບຮາມຸດນັ້ນ ຕ້ອງເສຍຄ່າຜ່ານດ່ານ ຫຼືວ່າເສຍຄ່າຄຸ້ມຄອງໃຫ້ກັບປະເທດອີຣານ. ເມື່ອປະເທດອິນໂດເນເຊຍເຫັນປະເທດອີຣານກະທຳໃນລັກສະນະແບບນັ້ນ, ປະເທດອິນໂດເນເຊຍກໍຢາກຖອດຕົ້ນແບບ ແລະ ມານຳໃຊ້ ຫຼືວ່າມາຈັດຕັ້ງປະຕິບັດໃນປະເທດຂອງຕົນເອງ. ທັງນີ້ກໍເພື່ອຮຽກເກັບຄ່າຄຸ້ມຄອງ ຫຼືວ່າຮຽກເກັບຄ່າຜ່ານຊ່ອງແຄບມາລາກາຂອງບັນດາເຮືອພານິດຕ່າງໆ ທີ່ຈະຜ່ານຊ່ອງແຄບມາລາການັ້ນເອງ, ທ່ານຜູ້ຊົມ. ເຊິ່ງອິນໂດເນເຊຍໄດ້ປະກາດວ່າເຮືອທີ່ຜ່ານຊ່ອງແຄບມາລາການັ້ນ ແມ່ນມີຈຳນວນຫຼາຍ ຫຼືວ່າມີປະລິມານຫຼາຍກວ່າເຮືອທີ່ຜ່ານຊ່ອງແຄບຮາມຸດຊະອີກ, ທ່ານຜູ້ຊົມ. ຖ້າຫາກວ່າອິນໂດເນເຊຍ, ມາເລເຊຍ ແລະ ສິງກະໂປ ສາມາດຮ່ວມກັນເກັບຄ່າຜ່ານຊ່ອງແຄບມາລາກາໄດ້, ກໍຈະເຮັດໃຫ້ສາມປະເທດນີ້ໄດ້ຮັບຜົນປະໂຫຍດ ແລະ ມີລາຍຮັບຈາກຊ່ອງແຄບມາລາການີ້ເພີ່ມຂຶ້ນເທົ່າຕົວ, ທ່ານຜູ້ຊົມ. ອັນນັ້ນຄືການອອກມາສະແດງຈຸດຢືນຂອງປະເທດອິນໂດເນເຊຍ ທີ່ຕ້ອງການຮຽກເກັບຄ່າຄຸ້ມຄອງ ຫຼືວ່າຄ່າຜ່ານຊ່ອງແຄບມາລາກາຈາກເຮືອພານິດຕ່າງໆ ທີ່ຈະຜ່ານຊ່ອງແຄບມາລາການັ້ນເອງ, ທ່ານຜູ້ຊົມ. ແຕ່ແນວຄິດ ຫຼືວ່າການເຄື່ອນໄຫວຂອງອິນໂດເນເຊຍທີ່ຕ້ອງການເກັບຄ່າຜ່ານຊ່ອງແຄບມາລາການັ້ນ ກໍຖືກປະເທດມາເລເຊຍນັ້ນເບຣກແບບກະທັນຫັນ, ທ່ານຜູ້ຊົມ. ເພາະຊ່ອງແຄບມາລາການັ້ນເປັນຊ່ອງແຄບ ຫຼືວ່າເປັນຊ່ອງທາງການເດີນເຮືອລະຫວ່າງປະເທດ. ພວກເຮົາຕ້ອງເຄົາລົບກົດໝາຍການເດີນເຮືອລະຫວ່າງປະເທດ. ອັນນັ້ນຄືສິ່ງທີ່ມາເລເຊຍໄດ້ປະກາດອອກມາ. ໝາຍຄວາມວ່າອິນໂດເນເຊຍກັບມາເລເຊຍນັ້ນມີຄວາມຄິດເຫັນແຕກຕ່າງກັນຢ່າງສິ້ນເຊີງ, ທ່ານຜູ້ຊົມ. ຝ່າຍໜຶ່ງແມ່ນຕ້ອງການເກັບຄ່າຜ່ານຊ່ອງແຄບມາລາກາ, ນັ້ນກໍຄືອິນໂດເນເຊຍ, ແຕ່ອີກຝ່າຍໜຶ່ງແມ່ນບໍ່ຕ້ອງການເກັບຄ່າຜ່ານຊ່ອງແຄບມາລາກາ, ນັ້ນກໍຄືມາເລເຊຍນັ້ນເອງ, ທ່ານຜູ້ຊົມ. ແລະ ເລື່ອງນີ້ຈະຈົບລົງແບບໃດນັ້ນ, ອັນນີ້ເຮົາກໍຕ້ອງຈັບຕາເບິ່ງການເຄື່ອນໄຫວຂອງສອງປະເທດນີ້ນຳກັນ, ນັ້ນກໍຄືອິນໂດເນເຊຍ ແລະ ມາເລເຊຍນັ້ນເອງ. ແລະ ສຸດທ້າຍແລ້ວ ອິນໂດເນເຊຍນັ້ນຈະຍັງຢັ້ງຢືນຈຸດຢືນເດີມຫຼືບໍ່ ກ່ຽວກັບການເກັບຄ່າຜ່ານຊ່ອງແຄບມາລາກາ ດັ່ງທີ່ອີຣານນັ້ນເກັບຄ່າຜ່ານຊ່ອງແຄບຮາມຸດນັ້ນເອງ, ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ ວ່າມັນຈະເປັນໄປຕາມຄວາມຕັ້ງໃຈຂອງອິນໂດເນເຊຍທີ່ໄດ້ຕັ້ງເອົາໄວ້ຫຼືບໍ່. ແຕ່ຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າສິ່ງດັ່ງກ່າວນີ້ມັນບໍ່ຄວນເກີດຂຶ້ນ ຫຼືວ່າບໍ່ຄວນເກັບຄ່າຜ່ານຊ່ອງແຄບມາລາກາແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ເພາະຖ້າຫາກວ່າມີການເກັບຄ່າຜ່ານຊ່ອງແຄບມາລາການັ້ນ, ກໍຈະເຮັດໃຫ້ການຂົນສົ່ງສິນຄ້າຜ່ານຊ່ອງແຄບດັ່ງກ່າວນັ້ນສູງຂຶ້ນເປັນເງົາຕາມຕົວຢ່າງຫຼີກລ່ຽງບໍ່ໄດ້. ສຸດທ້າຍແລ້ວ, ຜົນກະທົບດັ່ງກ່າວນີ້ກໍອາດຈະເປັນພາລະຂອງຜູ້ບໍລິໂພກ ທີ່ຈະໄດ້ຊົມໃຊ້ ຫຼືວ່າບໍລິໂພກສິນຄ້າທີ່ມີລາຄາແພງຂຶ້ນນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ, ຈາກລາຄານ້ຳມັນທີ່ແພງຂຶ້ນ ແລະ ຈາກການທີ່ອິນໂດເນເຊຍນັ້ນໄດ້ອອກມາສະແດງຈຸດຢືນວ່າຕ້ອງການເກັບຄ່າຜ່ານຊ່ອງແຄບມາລາກາຈາກບັນດາເຮືອພານິດຕ່າງໆນັ້ນ, ມັນຍິ່ງຈະຊ້ຳເຕີມວິກິດການທີ່ກຳລັງເປັນຢູ່ໃນປັດຈຸບັນນີ້, ທ່ານຜູ້ຊົມ. ສະບາຍດີ.